ສະບາຍດີເນາະ, ມື້ນີ້ກໍຊິໄດ້ມາຕອບນ້ອງຄົນໜຶ່ງທີ່ເພິ່ນຄອມເມັນວ່າໃນຄລິບນັ້ນ ເພິ່ນວ່າ ສະບາຍດີອ້າຍ, ນ້ອງຢາກເຮັດກະເສດ ຕ້ອງເຮັດຈັ່ງໃດເນາະ? ເພິ່ນໄດ້ຖາມເຮົາເນາະ, ຖືວ່າມື້ນີ້ເຮົາຊິໄດ້ຕອບທາງວິດີໂອນີ້ແຫຼະ. ຖ້ານ້ອງຢາກເລີ່ມຕົ້ນເຮັດກະເສດນີ້ ບໍ່ວ່າຈະເປັນສັດ ຫຼື ພືດເນາະ, ແມ່ນອັນດັບທຳອິດແຫຼະ ຄືວ່ານ້ອງນີ້ຕ້ອງວາງແຜນລ່ວງໜ້າກ່ອນລົງມືເຮັດ ແລ້ວກະຕ້ອງຕັດສິນໃຈສຶກສາຂໍ້ມູນ ເພາະວ່າກະເສດນີ້ ມັນບໍ່ແມ່ນວ່າປູກແລ້ວ ຫຼື ຊື້ສັດມາລ້ຽງແລ້ວນີ້ ແມ່ນຈະໄດ້ເກັບກ່ຽວໂລດ ຈະໄດ້ຄ້າຂາຍກິນກຳໄລໂລດ, ມັນບໍ່ແມ່ນເດີນ້ອງ. ມັນຕ້ອງໃຊ້ຄວາມພະຍາຍາມ ໃຊ້ຄວາມອົດທົນເດ້. ເຮົາຕ້ອງມີແຜນລ່ວງໜ້າໄວ້ກ່ອນ. ອັນນີ້ອ້າຍຊິໃຫ້ ອັນນັ້ນເປັນຂໍ້ມູນໃຫ້ນ້ອງເດີ. ຄືວ່າອັນດັບທຳອິດນີ້ ຄືນ້ອງຕ້ອງມີເປົ້າໝາຍໃຫ້ຊັດເຈນ. ເປົ້າໝາຍໃຫ້ຊັດເຈນກໍຄືວ່າ ນ້ອງນີ້ຈະເຮັດກະເສດກ່ຽວກັບຫຍັງ? ແບບພໍພຽງບໍ່ນີ້ ຫຼືວ່າແບບຄ້າຂາຍ? ຖ້າວ່າແບບພໍພຽງນີ້ ແມ່ນເຮັດກະເສດແບບວ່າ ເລັກໆນ້ອຍໆ ກໍພໍໄດ້ຢູ່ໄດ້ກິນ ພໍໄດ້ແກ້ ຫຼືວ່າເຮົາມີງານປະຈຳແລ້ວເນາະ ຫຼືວ່າເຮົາໄດ້ເຮັດວຽກທາງອື່ນແລ້ວ ແລ້ວກໍເຮົາໄດ້ເຮັດກະເສດເພື່ອແບບພໍໄດ້ກິນ ລົດການໄປຕະຫຼາດ. ອັນນີ້ສຳລັບແບບພໍພຽງ. ແຕ່ສຳລັບເພື່ອຄ້າຂາຍນີ້ແມ່ນເຮົາຕ້ອງເຮັດໃຫຍ່ ລັກສະນະວ່າເຮົານີ້ຕ້ອງມີທຶນແດ່ ເຮົາຕ້ອງມີທຶນແດ່. ສອງນີ້ຄືນ້ອງຕ້ອງສຶກສາຂໍ້ມູນ ສຶກສາຂໍ້ມູນເບື້ອງຕົ້ນ ຄືວ່າສຶກສາຂໍ້ມູນເບື້ອງຕົ້ນນີ້ແມ່ນວ່າ ນ້ອງຈະຕ້ອງລ້ຽງສັດເນາະ, ນ້ອງຕ້ອງຮູ້ວິວັດທະນາການຂອງສັດ ວ່າສັດນີ້ມັນລ້ຽງແຕ່ເດືອນໃດຫາເດືອນໃດຈຶ່ງໄດ້ຂາຍ ຈຶ່ງໄດ້ກິນເນາະ, ແລ້ວກະໂລກຂອງມັນແຫຼະມີຫຍັງແດ່. ສັດນັ້ນນະ ມັນກິນອາຫານປະເພດຫຍັງແດ່. ອັນນີ້ກ່ຽວກັບສັດ. ຖ້າກ່ຽວກັບພືດນີ້ ຄືວ່າ ການຈະເລີນເຕີບໂຕຂອງພືດ ແລະກະສະພາບແວດລ້ອມຂອງພືດ ມັນມັກສະພາບແວດລ້ອມໃດແດ່. ວ່າມັນເໝາະສົມການປູກເຂົ້າບໍ່, ເໝາະສົມການປູກຖົ່ວບໍ່, ເໝາະສົມການປູກແຕງໂມບໍ່. ອັນນີ້ພືດເນາະ ຄືພືດນີ້ມັນມັກສະພາບແວດລ້ອມໃດແດ່ເນາະ, ມັກສະຖານທີ່ແນວໃດແດ່ ແລະເໝາະສົມການປູກຫຍັງແດ່. ອັນນີ້ກ່ຽວກັບພືດເນາະ. ແລ້ວກະໂລກ ພືດກໍມີໂລກ ມີມະແລງ ຄືມີມະແລງ ມີໂລກຫຍັງແດ່ທີ່ມັກທຳລາຍພືດນະ ເຮົາຕ້ອງໄດ້ກະກຽມຢາບໍ່ ຫຼືວ່າຫຍັງ. ອັນນີ້ພືດເດີ. ສາມນີ້ ນ້ອງຕ້ອງສຳຫຼວດຊັບພະຍາກອນພື້ນທີ່ຂອງນ້ອງທີ່ນ້ອງມີ ວ່າພື້ນທີ່ຂອງນ້ອງນີ້ມີເນື້ອທີ່ເທົ່າໃດ ແລ້ວກະທຶນຮອນນ້ອງນີ້ສາມາດເຮັດສ່ຳໃດໄດ້. ອັນນີ້ສຳຄັນວ່າຈະເໝາະສົມການປູກອີ່ຫຍັງ ແລະຈະລ້ຽງອີ່ຫຍັງ. ນ້ອງຈະເໝາະສົມການປູກພືດ ຫຼືວ່ານ້ອງຈະເໝາະສົມການລ້ຽງສັດ ແລ້ວກະທຶນຮອນນ້ອງມັນຊິສາມາດເຮັດໄດ້ສ່ຳໃດ. ອັນນີ້ເຮົາຕ້ອງສຳຫຼວດຕົງນີ້. ສີ່ນີ້ຄືນ້ອງຕ້ອງເລືອກວ່າຈະເຮັດກະເສດອີ່ຫຍັງ ກະເສດອີ່ຫຍັງ ຫຼືວ່າຈະເປັນກະເສດອິນຊີ ຫຼືຈະເປັນກະເສດປະສົມປະສານ. ຖ້າເປັນກະເສດອິນຊີນີ້ແມ່ນຕ້ອງເປັນກະເສດປອດສານພິດ. ປອດສານພິດກໍຄືວ່າເຮົານີ້ແມ່ນຕ້ອງເຮັດສະອາດ ບໍ່ໃຫ້ອັນນັ້ນມີແນວອື່ນມາປົນເຈືອຫັ້ນນະ ເຮັດໃຫ້ມັນຈະອັນນັ້ນບໍ່ມີຄຸນນະພາບ ມັນຈະນຳໂລກ ນຳໂລກ ນຳອັນນັ້ນຫຼາຍໆຢ່າງທີ່ມາອັນນັ້ນລົບກວນໃນສະຖານທີ່ຂອງເຮົາ ມັນຈະບໍ່ເປັນອິນຊີແຫຼະ. ຖ້າເປັນກະເສດປະສົມປະສານນີ້ ຕົວຢ່າງວ່າໃນ 1 ເຮັກຕາເນາະ ໃນ 1 ໄຮ່ເນາະ ຄືເຮົາຈະປູກຝັງ ຫຼື ລ້ຽງສັດໃນຫັ້ນ ເຮົາຈະແບ່ງສັດສ່ວນຂອງມັນ ວ່າແຈນີ້ເຮົາຈະປູກຜັກ ແຈນີ້ເຮົາຈະລ້ຽງໝູ ແຈ ລ້ຽງໄກ່ ລ້ຽງເປັດ ແລ້ວກະປູກໝາກຫຸ່ງ ປູກກ້ວຍ ປູກຖົ່ວ ກໍພໍໄດ້ກິນ ອັນນັ້ນປະເພດກະເສດປະສົມປະສານ. ຄືອ້າຍນີ້ເຮັດລັກສະນະວ່າແບບເປັນກະເສດປະສົມປະສານ ອ້າຍຈະລ້ຽງກົບ ລ້ຽງປາ ລ້ຽງໝູ ລ້ຽງເປັດໄກ່ ແລ້ວກະແຜນວ່າຕໍ່ໄປກະຊິປູກກ້ວຍ ອັນນີ້ກະເສດປະສົມປະສານ. ຫ້ານີ້ແມ່ນເຮົາຕ້ອງເລີ່ມແຕ່ນ້ອຍຫາໃຫຍ່ ເພາະວ່າການທີ່ເລີ່ມແຕ່ນ້ອຍຫາໃຫຍ່ນີ້ ມັນຈະລົດຄວາມສ່ຽງ ຫຼືວ່າອີງຕາມທຶນຮອນຂອງເຮົາມັນມີນ້ອຍ ເພາະວ່າກະເສດນີ້ມີຄວາມສ່ຽງເດີ ມັນມີຄວາມສ່ຽງ. ໜຶ່ງນີ້ ການລົງທຶນໃຫຍ່ຫຼາຍນີ້ ຄ້າຂາຍບໍ່ໄດ້ກຳໄລເນາະ ເຮົາກໍຫຼຸບທຶນ. ເຮົາຕ້ອງເຮັດແຕ່ນ້ອຍຫາໃຫຍ່. ການທີ່ເຮົາເຮັດແຕ່ນ້ອຍຫາໃຫຍ່ນີ້ແມ່ນລົດຄວາມສ່ຽງ. ຖ້າເຮົາລົ້ມເຫຼວ ເຮົາຈະເສຍທຶນບໍ່ຫຼາຍ. ຖ້າເຮົາສຳເລັດ ເຮົາພໍໄດ້ ແລ້ວກໍຄ່ອຍໆຂະຫຍາຍຂຶ້ນ ຄ່ອຍໆຂະຫຍາຍຂຶ້ນ. ອັນນີ້ກໍລະນີວ່າເຮົາມີທຶນນ້ອຍເດີ ຫຼືວ່າເຮົາມີພໍກະເທີນ. ຖ້າເຮົາລົງທຶນມາ 200-300 ລ້ານນີ້ ຖ້າເຮົາລົ້ມເຫຼວນີ້ ໂອ້ ເສຍຫຼາຍເດ້ ແລະ ສ່ຳເຮົາຊິເກັບມັນໄດ້ ມັນໃຊ້ເວລາຫຼາຍປີ. ເພາະວ່າກະເສດມັນບໍ່ແມ່ນວ່າຄືຝາກທະນາຄານ ບໍ່ແມ່ນ ມັນເປັນແບບວ່າການລົງທຶນ ແລະ ອອກແຮງງານ. ຄືຝາກທະນາຄານນີ້ ເຮົາຮູ້ມາດຕະຖານແລ້ວ ຕົວຢ່າງເຮົາຝາກ 100 ລ້ານ ດອກເບ້ຍຕໍ່ປີເທົ່າໃດໆ ອັນນີ້ມີຄວາມຊັດເຈນ ມີຄວາມຕາຍຕົວ. ກະເສດມັນບໍ່ແມ່ນ ມັນບໍ່ໄດ້ກາຣັນຕີວ່າ ເຈົ້າລົງທຶນ 100 ລ້ານນີ້ ເຈົ້າຊິໄດ້ກຳໄລ 10 ລ້ານຕໍ່ປີຊະ. ມັນບໍ່ໄດ້ວ່າ ບາງທີຈະປີໜຶ່ງຈະເຮັດນີ້ 2 ປີມັນບໍ່ໄດ້. ຄືວ່າຫຼັກໆນີ້ຄື ໂຕນີ້ນີ້ຊິຢ້ຳກ່ຽວກັບອັນນັ້ນ ກ່ຽວກັບການບໍລິຫານທຶນເດີ ການແບ່ງສັດສ່ວນທຶນ ແບ່ງສັດສ່ວນເງິນຂອງເຮົາ. ໂຕນີ້ນະ ເຮົາຕ້ອງມີແຜນສຳຮອງ ມີແຜນຫຼັກ. ຕົວຢ່າງມີເງິນ 10 ລ້ານນີ້ ເຮົາຢາກເຮັດກະເສດລ້ຽງເປັດນີ້ ເຮົາຈະຊື້ເປັດມາລ້ຽງ ຫຼືຫົວອາຫານ ເຮົາໄລ່ໝົດແຫຼະ ເຮົາຊື້ສ່ຳປະມານລາວໆ ອ່ະ 4 ລ້ານຊະ 4 ລ້ານ. ແລ້ວກະກ່ອນເຮົາຊິໄດ້ຂາຍເປັດນີ້ ຫຼືວ່າກ່ອນເປັດມັນຊິອອກໄຂ່ອອກລູກນີ້ ຕ່ຳໆກໍ 8 ເດືອນ ຖືວ່າ 6 ລ້ານນີ້ແມ່ນເປັນແຜນສຳຮອງຂອງເຮົາ ເຮົາຝາກທະນາຄານໄວ້ ຫຼືວ່າເປັນທຶນຫຼໍ່ລ້ຽງ ຫຼໍ່ລ້ຽງເຮົາ ເວລາຕອນເຮົາບໍ່ທັນໄດ້ຂາຍເປັດຂອງເຮົາແຫຼະ ເງິນຕົວນັ້ນແຫຼະຈະເສຍຄ່ານ້ຳຄ່າໄຟເຮົາ. ເງິນຕົວນັ້ນແຫຼະເຮົາຈະກິນໃນໄລຍະໃດໄລຍະໜຶ່ງ. ບັດນີ້ຂໍ້ສຸດທ້າຍ ຂໍ້ທີ 6 ນີ້ ຖືວ່າຮຽນຮູ້ການຕະຫຼາດ. ຮຽນຮູ້ການຕະຫຼາດນີ້ກໍຄືວ່າ ນ້ອງນີ້ຕ້ອງຜະລິດຕະພັນແລ້ວ ສ້າງຜະລິດຕະພັນໄດ້ແລ້ວເນາະ ລົງມືໄດ້ເຮັດແລ້ວເນາະ ແລະ ນ້ອງຈະຂາຍຕະຫຼາດແບບໃດ ແລະ ຈະຂາຍໃຫ້ໃຜ? ຄືນ້ອງຈະຂາຍຕະຫຼາດສົດ ຫຼື ຂາຍອອນລາຍ? ຄືຂາຍຕະຫຼາດສົດນີ້ ເຮົາຕ້ອງຮູ້ຈັກແມ່ຄ້າ ຜູ້ທີ່ຈະຮັບຊື້. ຄັນຂາຍອອນລາຍນີ້ ເຮົາຈະຂາຍຕາມເຟສບຸກ ຕາມອັນນັ້ນ ຢູທູບ ອິນສະຕາແກຣມ ຫຼືວ່າທະວິດເຕີ ອີ່ຫຍັງ. ອັນນີ້ມາເວົ້າເລື່ອງການຕະຫຼາດເນາະ. ການຕະຫຼາດນີ້ມັນເໜັງຕີງ ເໜັງຕີງແນວໃດ? ຄືລາຄານີ້ມັນຈະຂຶ້ນຈະລົງ. ຕົວຢ່າງວ່າຂາຍກົບ ຊ່ວງລະດູທີ່ມັນມີກົບທຳມະຊາດຫຼາຍ ມີຂອງທຳມະຊາດຫຼາຍ ເຂົາຫາຜັກຫາໜໍ່ຫາກິນຫຍັງໄດ້ ກົບນີ້ຄ່ອນຂ້າງມັນຈະຕົກລາຄາ ລາຄາຈະຖືກ. ບັດຊ່ວງມັນບໍ່ມີແລ້ວ ຕົກແລ້ງມັນກະໂອເຄຢູ່ ລາຄາມັນກະຂຶ້ນຢູ່. ແລ້ວກະການຂາຍອອນລາຍນີ້ ເຮົາຕ້ອງຕິດຕາມກຸ່ມ ເພາະວ່າຄົນທີ່ເຮັດກ່ອນເຮົາມັນມີແລ້ວ ເຂົາເຮັດໃຫຍ່ກວ່າເຮົາກໍມັນມີແລ້ວ ລາຄາມັນພວກນັ້ນແຫຼະກຳນົດ ເພາະວ່າເຂົາໄດ້ເຂົ້າເຖິງອັນນັ້ນ ກົດໝາຍແຮງງານ ເຂົາເຂົ້າເຖິງອັນນັ້ນ ພວກສັງເອີ້ນວ່າກວດການະ ການຄ້າຫັ້ນນະ ພວກການຄ້າພວກຫຍັງ ວ່າມັນເໝາະສົມຂາຍສ່ຳນີ້ສ່ຳນີ້ ມັນມີນະໂຍບາຍຂອງພັກ. ອັນນີ້ກໍຄືວ່າການຕະຫຼາດ ຖ້າເຈົ້າຂາຍແພງກວ່າກຸ່ມ ແພງກວ່າຄົນອື່ນນີ້ ຈະບໍ່ມີຄົນຊື້ຂອງເຮົາ. ຖ້າເຈົ້າຂາຍຖືກ ຫຼຸດລົງຈາກເຂົາ ເອີ້ນວ່າສົງຄາມລາຄານີ້ ມັນຈະເຮັດໃຫ້ເຮົາຂາດທຶນ. ເລື່ອງການຕະຫຼາດນີ້ຖືວ່າເປັນແບບນັ້ນ ຖ້າວ່າຂາຍຖືກກະຫຼຸບທຶນ ຄັນຂາຍແພງກະບໍ່ມີຄົນຊື້ ມີການເໜັງຕີງ ແລະກະປ່ຽນແປງຕະຫຼອດ. ເອົາ ຫວັງວ່າກະຄລິບນີ້ເປັນປະໂຫຍດເນາະ ເປັນປະໂຫຍດໃຫ້ກັບທຸກໆຄົນ ແລະກະນ້ອງຄົນໜຶ່ງເນາະ ທີ່ຄອມເມັນເຮົາ ກະມີຫຍັງກະແຊັດຫາທາງເຟສບຸກຄືເກົ່າຫັ້ນແຫຼະ. ອັນນີ້ເຮົາຈະຕອບທາງຢູທູບ ເພື່ອວ່າມີຄົນອື່ນທີ່ເຂົາຢາກຮູ້ເນາະ ມີຄົນຢາກຮູ້ນຳ ແຕ່ເຂົາບໍ່ຄອມເມັນເນາະ ກະເປັນແນວທາງ ເປັນແນວທາງ ເປັນບົດຮຽນແລກປ່ຽນເຊິ່ງກັນແລະກັນ ຄືວ່າຄວາມຮັບຮູ້ຂອງເຮົານີ້ມັນເປັນແບບນັ້ນ ແລະກະຢາກສານຕໍ່ເພື່ອຄົນອື່ນເນາະ ເພື່ອອ້າຍນ້ອງ ແລ້ວກະສຶກສາໄປເລື້ອຍໆແຫຼະ ຮຽນຮູ້ນຳກັນ ທຸກຢ່າງມັນຕ້ອງມີການຮຽນຮູ້ຫັ້ນແຫຼະ. ຄືຂ້າພະເຈົ້ານີ້ກຳລັງລົງມືເຮັດກະເສດ 2-3 ປີ ກະບໍ່ທັນໄດ້ວ່າປະສົບຄວາມສຳເລັດດອກ ແຕ່ວ່າມັນຈະໄປເສັ້ນທາງນີ້ແຫຼະ ເສັ້ນທາງທີ່ເຮົາຈະເຮັດຕະຫຼອດໃນຊີວິດຂອງເຮົາໃນມື້ໜ້າ. ແຕ່ວ່າເຮົາປັກຫຼັກ ແລະກະອາຍຸເວລາຂອງເຮົາກະໂອເຄແລ້ວ ເຮົາກະສ່ຳນີ້ກະໂອເຄແລ້ວ ມັນອາຍຸເຮົາກະ 20 ປາຍ 30 ແລ້ວ ເຮົາຕ້ອງເຮັດໂຕນີ້ແຫຼະ. ເອົາ ມີແຕ່ວ່າຈົບຄລິບນະ ຈົບຄລິບກະຜູ້ໃດສົນໃຈ ຜູ້ໃດຢາກສຶກສາຮຽນຮູ້ທາງທຸລະກິດກະເສດກະ ອັນນັ້ນ ດຽວນີ້ມັນມີຊ່ອງທາງຂໍ້ມູນການຮຽນຮູ້ຫຼາຍເນາະ ບໍ່ວ່າຈະເປັນຢູທູບ ເຟສບຸກ ກູເກີ ກະຫຼາຍໆ ແລ້ວກະເອກະສານ ເອກະສານປຶ້ມ ຫຼືວ່າເຂົ້າໄປຮຽນຢູ່ອັນນັ້ນສະຖາບັນກໍໄດ້ ວ່າການປູກພືດຫຍັງ ປູກພືດແນວໃດ ຕົວຢ່າງຄືການປູກຖົ່ວ ເຂົາປູກແນວໃດ ແຕ່ຂັ້ນຕອນແຕ່ຕົ້ນຮອດອັນນີ້ ອັນນີ້ເວົ້າເລື່ອງການສຶກສາ ເຮົາຕ້ອງສຶກສາໃໝ່ເນາະ ສຶກສາເຮົາຊິປູກແນວໃດ ເຮົາຊິເຮັດຈັ່ງໃດ ມັນມີຂັ້ນຕອນຂອງມັນດອກ. ອັນນີ້ອ້າຍເວົ້າລວມໆ ຕອບລວມໆວ່າແນວທາງເຮົາຈະເຮັດກະເສດຫັ້ນແຫຼະ ທີ່ວ່າເປັນຫົກຂໍ້ ທີ່ໄດ້ເວົ້າມາບາງຢ່າງແຫຼະ. ເລື່ອງນີ້ເຮົາຕ້ອງມີເປົ້າໝາຍຊັດເຈນ ເຮົາໄດ້ອະທິບາຍແລ້ວເນາະ. ສອງນີ້ຕ້ອງສຶກສາຂໍ້ມູນເບື້ອງຕົ້ນ. ສາມນີ້ຄືເຮົາຕ້ອງສຳຫຼວດຊັບພະຍາກອນພື້ນທີ່ຂອງເຮົາທີ່ເຮົາມີ ວ່າທຶນຮອນມີເທົ່າໃດ ເນື້ອທີ່ດິນເຮົາມີເທົ່າໃດ. ສີ່ນີ້ຄືວ່າ ເລືອກວ່າຈະເຮັດກະເສດອີ່ຫຍັງ ຈະເປັນກະເສດອິນຊີ ຫຼື ປະສົມນະ. ຫ້ານີ້ແມ່ນເລີ່ມແຕ່ນ້ອຍຫາໃຫຍ່ ເພື່ອລົດຄວາມສ່ຽງ. ຫົກນີ້ແມ່ນຮຽນຮູ້ການຕະຫຼາດ ຖືວ່າຫົກຂໍ້ນີ້. ຂອບໃຈຫຼາຍໆເດີ ຖືວ່າທີ່ນ້ອງມາຄອມເມັນເດີ. ຜູ້ໃດຢາກຄອມເມັນ ຄອມເມັນໄດ້ເດີ. ຊິຕອບທາງເຟສບຸກ ຕອບທາງຢູທູບນີ້ແຫຼະ ເພື່ອເປັນແຮງບັນດານໃຈເນາະ ເປັນຄວາມຮູ້ໃຫ້ບັນດາຫຼາຍໆຄົນເນາະ ທີ່ກຳລັງຢາກເຮັດທຸລະກິດ ຫຼືວ່າຢາກເຮັດງານເນາະ. ກະຄົນເຮົາມັນຕ້ອງຜ່ານຊີວິດຫຼາຍໆຢ່າງນະ ວ່າເຮົາມີຄວາມທໍ້ຖອຍແບບໃດ ເຮົາຈະເຮັດແບບໃດໃຫ້ມັນມີແຮງບັນດານໃຈ. ຖືວ່າເຮົານີ້ຈະສ້າງວິດີໂອ ສ້າງຄລິບແບບນີ້ໄປເລື້ອຍໆ ໃຫ້ເປັນແຮງບັນດານໃຈ ເປັນຈຸດເລີ່ມຕົ້ນ ເປັນວ່າຊີວິດການເປັນຢູ່ຂອງເຮົາແທ້ໆ ມາລົງໂຊຊຽວມີເດຍໃຫ້ທຸກຄົນໄດ້ເຫັນ ແລະ ເປັນບົດຮຽນໃຫ້ທຸກຄົນ. ເອົາ ຂອບໃຈຫຼາຍໆທ່ານຜູ້ຊົມເດີ ບໍ່ວ່າແຕ່ຈະເປັນຝັ່ງລາວຝັ່ງໄທ. ພາສາອັງກິດນີ້ແມ່ນອາດຈະຟັງບໍ່ໄດ້ເລີຍ ແຕ່ເວົ້າພາສາອັງກິດໄດ້ບໍ່ຫຼາຍ ກັນເວົ້າສອງສາມຄຳໄດ້ຢູ່. ຖືວ່າຄລິບນີ້ຈະເປັນຄລິບແຮງບັນດານໃຈໃຫ້ຄົນລາວຄົນໄທເຮົາເດີ.